ໃນກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນຕົວເລກການຊົມໃຊ້ໄຟຟ້າໃນປີ 2018 ຂອງນະຄອນຫຼວງວຽງຈັນ ເຊິ່ງກວມເອົາເຖິງ 41 ສ່ວນຮ້ອຍຂອງການຊົມໃຊ້ໄຟຟ້າໃນທົ່ວປະເທດ ແລະ ສູງເປັນອັນດັບທີ 1. ໃນນັ້ນຄິດໄລ່ເປັນມູນຄ່າເກືອບ 1,000 ຕື້ກີບ, ສະເລ່ຍເທົ່າກັບ 2.7 ຕື້ຕໍ່ວັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນອາທິດທີ່ຜ່ານມາຢູ່ທີ່ພະແນກດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສີຫຸນ ສິດທິລືໄຊ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຊົງເລົ່າ ຍົງນູ ເລຂາໜ່ວຍພັກ, ຫົວໜ້າພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມວ່າ ໃນ 6 ປີຜ່ານມາ, ຄະນະໜ່ວຍພັກໄດ້ນຳພາປັບປຸງລະບົບກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດໄດ້ຮັບນາມມະຍົດໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ 10 ຄັ້ງລຽນຕິດ ແລະ ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີ 2018. ນອກນີ້ຍັງຂະຫຍາຍສະມາຊິກພັກໄດ້ 10 ສະຫາຍ. ສຳລັບການຊົມໃຊ້ໄຟຟ້າໃນນະຄອນຫຼວງວຽງຈັນຈຳນວນທັງໝົດ 481 ບ້ານ, ປະຕິບັດໄດ້ 100 ສ່ວນຮ້ອຍ. ໄດ້ສຳເລັດການລົງກວດກາຊົມໃຊ້ໄຟຟ້າຈຳນວນ 26,000 ກວ່າຫຼັງຄາເຮືອນ, ໃນນັ້ນແກ້ໄຂແລ້ວ 29 ສ່ວນຮ້ອຍ. ໄດ້ຕິດຕັ້ງເຄື່ອງປ້ອງກັນອຸບັດຕິເຫດດ້ານໄຟຟ້າ 6,000 ກວ່າເຄື່ອງ, ສາມາດຫຼຸດຜ່ອນການເກີດອັກຄີໄພໄດ້ 21 ສ່ວນຮ້ອຍ. ສ່ວນການຂຸດຄົ້ນຫີນພູ, ຫີນດານ ແລະ ດິນປະເພດຕ່າງໆ ໄດ້ທັງໝົດ 900,000 ກວ່າແມັດກ້ອນ, ມີມູນຄ່າ 15 ຕື້ກວ່າກີບ. ນອກນີ້ຍັງມີໂຄງການຕິດຕັ້ງໄຟເຍືອງທາງລະບົບແສງຕາເວັນຕາມຈຸດຕ່າງໆ ຈຳນວນ 319 ຊຸດ, ໄດ້ຕິດຕາມໂຄງການເຂື່ອນປາກງື່ມ ແລະ ໂຄງການສຶກສາສຳຫຼວດການກໍ່ສ້າງເຂື່ອນໄຟຟ້າໃນສາຍນ້ຳສັງ ເມືອງສັງທອງ, ເຊິ່ງເປັນການສະເໜີຂໍລົງທຶນຈາກນັກລົງທຶນພາຍໃນປະເທດ. ກອງປະຊຸມຍັງໄດ້ມີການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາວຽກງານໃນອີກ 5 ປີຂ້າງໜ້າ, ເຊິ່ງໃນນັ້ນທ່ານ ຊົງເລົ່າ ຍົງນູ ໄດ້ຮັບເລືອກຕັ້ງເປັນເລຂາໜ່ວຍພັກພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນຕໍ່ອີກໜຶ່ງສະໄໝ.